ຄຳມ່ວນເຂົ້າຊິງຊະນະເລີດ ພົບກັບເຈົ້າພາບນະຄອນຫຼວງວຽງຈັນ ກິລາບານເຕະຊາຍ ໃນວັນທີ 24 ພະຈິກ 2025. ການແຂ່ງຂັນກິລາບານເຕະຊາຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ ໃນຮອບສີ່ທີມສຸດທ້າຍ ເປັນການພົບກັນລະຫວ່າງແຂວງຄຳມ່ວນພົບກັບແຂວງອັດຕະປື ໃນວັນທີ 22 ພະຈິກ 2025 ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ. ຜົນການແຂ່ງຂັນ, ທີມນັກເຕະຈາກແຂວງຄຳມ່ວນສາມາດເອົາຊະນະແຂວງອັດຕະປື 3 ປະຕູຕໍ່ 1 ເຮັດໃຫ້ແຂວງຄຳມ່ວນຜ່ານເຂົ້າໄປຊິງຊະນະເລີດ. ສ່ວນຄູ່ທີສອງ ເປັນການພົບກັນລະຫວ່າງນະຄອນຫຼວງວຽງຈັນກັບກະຊວງປ້ອງກັນຄວາມສະຫງົບ, ເຊິ່ງຜົນການແຂ່ງຂັນ ນະຄອນຫຼວງວຽງຈັນສາມາດເອົາຊະນະກະຊວງ ປກສ 2 ປະຕູຕໍ່ 0 ຜ່ານເຂົ້າຮອບຊິງອັນດັບໜຶ່ງ. ສ່ວນນັດຊິງຊະນະເລີດແມ່ນຈະໄດ້ມີການແຂ່ງຂັນໃນວັນທີ 24 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ເລີ່ມແຕ່ເວລາ 18 ໂມງ 30 ເປັນຕົ້ນໄປ. ຂໍເຊີນຊວນບັນດາທ່ານຮ່ວມຊົມ, ຮ່ວມເຊຍ ເພື່ອໃຫ້ກຳລັງໃຈແກ່ທີມນັກກິລາບານເຕະ, ພ້ອມລຸ້ນໄປພ້ອມໆກັນວ່າ ທີມໃດຈະໄດ້ເປັນແຊ້ມກິລາບານເຕະໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມໃນຄັ້ງນີ້.